ງ່າຍ ມັນກໍງ່າຍນະ ກະດູກເລືອດເຮົາ. ມາພີ່ນ້ອງເນາະ ເປີດຄລິບເປີດພາບມາຢູ່ຊ່ວງບັນຍາກາດຊ່ວງແລງໆ ພີ່ນ້ອງເອີຍ. ທາງທີມງານຢູທູບເບີເຮົາກະມາຢ້ຽມຢາມທາງນ້ອງນ້ອຍເນາະ ຫຼາຍຜູ້ຫຼາຍຄົນ ເຂົາບ່າວລີ ບ່າວແສດ ພີ່ນ້ອງເນາະ. ຈັກລົມຫຍັງກັນຢູ່ພີ່ນ້ອງເນາະ. ເອົາ ເອົາ ໂອ້ ໂດຍ ສະບາຍດີເດີ ສະບາຍດີເດີ. ໂອ້ ໂທ້ ສະບາຍດີ ສະບາຍດີ. ລົມຫຍັງກັນອັນນີ້ ລົມເລື່ອງຫຍັງ? ໂອ້ຍ ເລື່ອງເຈັບເລື່ອງເປັນ. ອໍ ຂ່າວອັນ ຂ່າວແມ່ ບໍ່ໄດ້ພໍ້ ບໍ່ໄດ້ເພິ່ນຕະຫຼອດ. ໂດຍ ບໍ່ໄດ້ພໍ້ປານໃດດອກເລື່ອງ ແມ່ນ ວ່ານຳຂ່າວເພິ່ນນີ້ແຫຼະ ມັນຫຼີກ. ມີແຕ່ໃຫ້ດີໃຫ້ເຊົາໄວໆຫັ້ນແຫຼະ. ໂດຍ ເຂົ້າໂຮງໝໍຕະຫຼອດ ລົງໄປລົງມາຢ່າງນັ້ນແຫຼະ ທ່ຽວໄປຊັ້ນ ບາງມື້ ມື້ວານນີ້ກໍໄປ ວານນີ້ໄປ ບາງມື້ດຽວໄປ ອາທິດໜຶ່ງສາມເທື່ອ ສາມເທື່ອ. ໄປງ່າຍກໍເຊັ່ນທ່ຽວໄປມຸກນີ້ ສ່ຳທາງໄປນາເນາະ ທ່ຽວໄປເລີຍເນາະ ໄປລົງມາ ໄປລົງມາຢູ່. ໄປນີ້ບາງຄົນນີ້ໄປທ່ຽວ ແຕ່ວ່ານີ້ບໍ່ແມ່ນເນາະ ບໍ່ຢາກໄປປານໃດ ເປັນ ເປັນ ບໍ່ໄປເນາະ. ໂດຍ ບາງຄົນເພິ່ນໄປມຸກນີ້ ໄປທ່ຽວ ໄປຊື້ເຄື່ອງຊື້ຂອງ ແຕ່ວ່າທາງງ່າຍເພິ່ນ ຈັກຢູ່ແລ້ວ ວ່າເຂົາມາຟອກໄຕ ຟອກໄຕເປັນຈັ່ງໃດ. ຊ່ວງ ເຄີຍເຮັດເງິນໄດ້ກ່ອນເນາະ ແຕ່ວ່າຂັ້ນຕອນເພິ່ນເຮັດນະ ຈັກແບບໃດເດລະ. ບາງຄົນວ່າເອົາໄຕອອກມາລ້າງ ບາງຄົນເຂົ້າໃຈແນວນັ້ນເດ້ ແລ້ວເອົາອອກ ເອົາຈົກອອກມາລ້າງນີ້ ເຮົານີ້ແຫຼະຄິດມື້ ເຮົານີ້ເນາະ ວ່າຕິ ຄິດວ່າພາຜີມາລ້າງໄວ້ເລີຍຜູ້ໃດ ຄືໄຕໄກ່ນີ້ບໍ່ ຂູດມາຫຍັງແບບ ທຳຄວາມສະອາດໃໝ່ແຫຼະ ຄິດວ່າແບບນັ້ນເນາະ. ເຫັນແບບ ໂອ້ ໃສ່ຕິ່ງກໍແມ່ນແບບເຈາະຫາໃສ່ຕິ່ງໂລດຊີ້ນະ ວ່າຕິເນາະ. ເພາະນີ້ມັນກ່ຽວຂ້ອງກັບເລືອດ ກັບເລືອດໄດ໋ ກັບເລືອດເນາະ. ກໍຍັງວ່າງົງຄືກັນ ມັນກ່ຽວກັນໄດ້ ເຫັນເພິ່ນເຮັດບັດກ່ອນເຮັດກັບຫຼັງເຮັດມັນຕ່າງກັນໂລດເດ້. ຄັນເຮັດແລ້ວກໍດີຂຶ້ນບໍ່? ເຮັດແລ້ວມັນມີແຮງໂລດ ຖ້າເພິ່ນຊິໃຫ້ເຮັດເນາະ. ໂດຍ ມັນມີທາງເລືອກດຽວພ້ອມບັດ ທາງອື່ນບໍ່ມີ ກັບປ່ຽນໄຕ. ໂອ້ ທາງປ່ຽນໄຕບໍ່ໄດ້ເພາະ. ໂອ້ ປ່ຽນກັບໃຜບັດນີ້ ຍອມໃຫ້ງົບປະມານ ມັນງົບປະມານກໍອີກເລື່ອງໜຶ່ງ ມັນຫາໄຕອີກ ມັນຊິຫາໄຕຢູ່ໃສບັດ. ໃຜ ໂອ້ ເຄີຍເຫັນແຕ່ໃນໂທລະທັດວ່າ ຍອມເສຍໄຕໃຫ້ ແມ່ນ ຂ້າງໃດຂ້າງໜຶ່ງ ແມ່ນ ນະ ສົມມຸດເວົ້າຂໍອະນຸຍາດນຳເນາະ ພໍ່ແມ່ເຮົາ ກິນໜຽວກໍເຊື່ອນີ້ ເອົ້າ ຄືເຈົ້າມີໄຕຂ້າງດຽວ ນ້ອງຄົນໃດ ລູກຄົນໃດຊີ້ນະ ຊິເອົາໃຫ້. ໄຕຄົນເຮົານະມັນມີສອງໜ່ວຍເດ້ ປັນກັນຄົນລະໜ່ວຍຊີ້ນະ. ຄືຂ້ອຍນີ້ຄັນ ບັດນີ້ຄັນຄືເຮົາສະຫຼາດໄປແລ້ວ ບັດຮ່າງກາຍເຮົາກໍບໍ່ ກໍບໍ່ແຂງແຮງ ມີໄຕອັນໜຶ່ງກໍໄດ້ ຄົນເຮົານະ ອັນໜຶ່ງກໍໄດ້. ເຮົາມີ ສົມມຸດວ່າເລີຍມີສອງອັນນີ້ ແບ່ງໃຫ້ແມ່ອັນໜຶ່ງກໍໄດ້ ແບ່ງອອກອັນໜຶ່ງ ເຮົາກໍຍັງເຫຼືອອັນໜຶ່ງ ແຕ່ບໍ່ແຂງແຮງແລ້ວຮ່າງກາຍ ມັນກໍຊິບໍ່ເຕັມທີ່ຄືແຕ່ເກົ່າເນາະ. ຄືແຫຼະ ເຮົານີ້ເນາະ ແຕ່ວ່າກໍໃຊ້ຊີວິດໄດ້. ແຕ່ວ່າມັນຊິເປັນໃຫ້ອໍແນ່ ກໍມັນກໍຊິມີແນວຫັ້ນນະເນາະ. ຈັກແຫຼະ ຈັກແຫຼະ ແຕ່ວ່າໄດ້ ດີໄດ້ເນາະ. ໂອ້ ເວົ້າ ຄັນວ່າມັນຫາຊື້ງ່າຍຄືອັນ ເອົາ ກັບ ມັນປະດິດມາໃຫ້ສອງອັນແດ່. ຄົນເກີດອຸບັດຕິເຫດ ຄົນຕາຍມີແຮງຊີ້ນະ ໄດ້ ບາງຄົນເພິ່ນອຸທິດຕົນໄວ້ ແບບວ່າເພິ່ນເປັນຫຍັງມາແລ້ວແມ່ນ ບອກໄດ້ເນາະ ແມ່ນເອົາໄຕໄປບໍລິຈາກໃຫ້ຄົນ ໄດ້ຄືກັນເນາະ. ແຕ່ວ່າໄຕມັນກໍຕ້ອງມີເລືອດມີຫຍັງຖືກກັນອີກນະ. ໂອ້ ເລືອດກຣຸບດຽວກັນອີກບໍ່? ແມ່ນໆ ໂອ້ ແຮງຍາກກວ່ານີ້. ເລືອດເຮົານີ້ແຫຼະ. ໂດຍ ແມ່ນຊິວ່າມືຢາກດູດແລ້ວໃຜເນາະ ໄດ້ກວດໄດ້ຫຍັງຄັກແນ່ຄືກັນເນາະ. ຄົນແນະນຳຫຼາຍຢູ່ວ່າໄປປ່ຽນຢູ່ຫວຽດ ກໍມີໄດ້. ອໍ ກວດລ້ານໜຶ່ງ 1 ລ້ານບາດນະ ເນາະ ແມ່ນ້ອງຊາຍໄປປ່ຽນລ້ານໜຶ່ງ. ອໍ ແຕ່ວ່າ ແຕ່ຖາມວ່າມັນຄຸ້ມບໍ່? ຄັນມັນມີ ມັນຄຸ້ມ ຄຸ້ມໄດ໋ ຄຸ້ມ ແຕ່ວ່າຄືອ້າຍວ່າແຫຼະ ມັນ ບວກກັບເຮົາທ່ຽວໄປຟອກ ຕະຫຼອດຢູ່ເນາະ. ແມ່ນ ຕະຫຼອດແຫຼະ. ຈັກປີ ເທື່ອລະເທົ່າໃດບັດນີ້? ເທື່ອລະ 2000 ເທື່ອໜຶ່ງ. ສະເພາະຄ່າຟອກບໍ່? ສະເພາະຄ່າຟອກ. ສາມເທື່ອ ສາມເທື່ອ ສອງເທື່ອ ແລ້ວແຕ່. ໄປໆມາໆເຮົາອີກບັດນີ້ຕິ ບໍ່ແມ່ນຄ່າປ້ຳບັດປ້ຳເບີ ຄ່ານັ້ນນີ້ກໍຄ່າເສຍເວລາອີກເດ້. ນ້ຳໝູກນ້ຳມັນຫຼາຍຢ່າງຫຼາຍແນວເນາະ. ໝື່ນປາຍ ສອງໝື່ນ ໝື່ນນັ້ນເນາະ ໃຜຊິວ່າກັນ ຄັນວ່າສອງໝື່ນ ກໍບໍ່ຮອດດອກ ໝື່ນປາຍ ບໍ່ຮອດ ຖ້ຽວລະໝື່ນ ໝື່ນປາຍບໍ່ຮອດບໍ່ ເກືອບ 2,000 ກວ່າບາດ ຄັນວ່າຊິ ມັນກໍວ່າໄລ່ລວມທັງສາມເທື່ອ. ເອົາ ອັນເວົ້າອາທິດໜຶ່ງຫັ້ນບໍ່? ເອີ ອາທິດໜຶ່ງມັນກໍຮອດລະໝື່ນເນາະ. ເກືອບຮອດ ບໍ່ຮອດກໍສິບສີ່ ບໍ່ຮອດດອກ ສອງ ສາມເທື່ອເລີຍເດ້. ບໍ່ ໝື່ນໜຶ່ງຫັ້ນນະ ຢ່າວ່າຖ້າໄປຖ້າມາ ໝື່ນໜຶ່ງຮອດແລ້ວເນາະ. ອາທິດໜຶ່ງນະ ປະມານນັ້ນແຫຼະ. ເອົ້າ ໝື່ນຫ້າເນາະ ຫຼັກໝື່ນ ຫຼັກໝື່ນນະ ວ່າໄດ້ກັນເນາະ. ຖ້າຄ່າຢູ່ຄ່າກິນນັ້ນນີ້ໄປຫັ້ນນະ. ແມ່ນ ຄັນວ່າລວມສະເພາະຄ່າຟອກໄຕ ມັນກໍຫ້າຫົກພັນນີ້ແຫຼະ. ອໍ ມັນ 7,000 7,000 ແລ້ວລວມຄ່າຢາຄ່າກິນເຮົາກໍຈັ່ງວ່າ ຂຶ້ນຢູ່ກັບເຮົາຊື້ເນາະ. ແມ່ນ ຂຶ້ນຢູ່ກັບເຮົາ ອາດຈະບໍ່ຮອດຕົງນີ້. ເອີ ປ້ຳບັດນີ້ມັນກໍ 500 600 ແລ້ວເດ້ ໄປກໍຫ້າຫົກຮ້ອຍບາດ ຄົນໜຶ່ງບັດນີ້. ບໍ່ໄປເບິດ ມັນໄປ ອໍ ລວມ ລົດຄັນດຽວ. ບັດຢູ່ບໍ່ເອົາ ບັດຍັງເອົາໄປ ໄປຂາວບໍ່? ບັດຂຽວ ບັດຂຽວບໍ່? ຂຽວ ເອີ ເຮັດບັດຂາວບໍ່ໄດ້ ເນາະ ເພິ່ນລົມກັນ ເຮັດໄດ້ ເລື່ອງແມ່ທາງອ້າຍລີເພິ່ນເນາະ. ໄດ້ຕະຫຼອດເນາະ. ເອົາໄວ້ໄປຕະຫຼອດເນາະ. ເຮັດບັດຂຽວມັນໄດ້ດີ ເບິ່ງ ມາເບິ່ງທາງນາງອັນນີ້ໃຫ້ກ່ອນພີ່ນ້ອງເອີຍ. ເປັນຈັ່ງໃດ ເຫງົາ ເຫງົາບໍ່? ເອີຍ ພີ່ນ້ອງເນາະ ເຫງົາແຫຼະ ເຫງົາແຫຼະ. ສະບາຍດີເດີ. ໜ້າແຮ່ງ ໜ້າຂາວຂຶ້ນ. ບໍ່ໄດ້ວ່າເປັນແຕ່ຜູ້ເຖົ້າເດ້. ພີ້ໆ ມັນແດດ ເຈົ້າຍັງມານັ່ງຢູ່ແດດຢູ່ເນາະ. ແດດຍັງນັ້ນຢູ່. ພີ່ນ້ອງເນາະ ຮ່ວມກັນ. ເຈັບຫົວ ເຈັບຫົວແຫຼະ ເຈັບ. ເອົາ ກິນນ້ຳໜ້ອຍ ກິນນ້ຳຫຼາຍໆ ເຈັບ. ເຈັບມັນ ເບິ່ງ ລົດຈັດ ເບິ່ງ ເຈັບກິນ ປົກເຂົ້ານີ້ນີ້ ຫົວແຕກເອົາອີກເນາະ. ພວກມັກກິນນ້ຳອັດລົມ ອັດລົມຫຍັງຫຼາຍໆ. ເອົາ ເຮົາກິນກາເຟໄປເຫັນບໍ່? ເອົານ້ຳດຳ ເອົາຍ່ຽວມາໃສ່ ໃສ່ ໃສ່ ພັງເນາະ ພັງ. ເອົາ ປະສົບການເດ້ນີ້ ເອີ ເວົ້າບໍ່ໄດ້ເດ້ອະນາຄົດ. ໂອ້ຍ ເຈັບຫົວ. ປວດບໍ່? ປວດແບບໃດ? ມັນປວດແບບ ເຈັບຫົວຄືໄຂ້ນີ້ ເຈັບປວດຫົວ ເຈັບຫົວນີ້ ແບບເຈັບແບບຕຶດໆໆໆ. ຕາກແດດຫຼາຍໄປຈັກ ແດດເລີຍ. ເອີ ເພາະວ່າທາງນ້ອງພັດໄຊກັບປ້າຕ້າຊິພານ້ອງເພິ່ນ ວ່າຊິໄປຖ່າຍເຂດໜຶ່ງພີ່ນ້ອງເອີຍ ແຕ່ວ່າເພິ່ນຢູ່ ແຕ່ວ່າເພິ່ນເປີດເພງເນາະ ຄົນລະເຮືອນ ເຮືອນເພິ່ນເປີດເພງ. ໂດຍ ແລ້ວກໍວ່າຊິໄປໃຫ້ນ້ອງນ້ອຍພາເລາະເບິ່ງເຮືອນນັ້ນ ທີ່ວ່າເພິ່ນນອນຢູ່ເຮືອນແມ່ເຖົ້າ ເຮົາກໍເປີດເພງອີກ. ໂດຍ ຢ່າແລ້ວກັບມາພີ້ອີກຄືເກົ່າພີ່ນ້ອງເອີຍ. ໄປ ໄປພຸ້ນ ໄປຫາ ໄປ ດຽວມີແນວຖາມພໍ່ທາງນ້ອງນ້ອຍເພິ່ນຫັ້ນນະພີ່ນ້ອງເອີຍເນາະ ເພິ່ນຮູ້ຢູ່ບໍ່? ດຽວທາງອ້າຍເພິ່ນລົມກັນພີ່ນ້ອງເນາະ. ເຮົາກໍມາພີ້ກ່ອນ. ເທີ ເບິ່ງ ເພື່ອເພິ່ນເອົາດິນເອົາຫຍັງເຂົ້າ ໃກ້ຊິເຕັມໝົດແລ້ວເນາະ. ໂດຍ. ເອີຍ ບໍ່ໄດ້ມາມື້ໜຶ່ງພີ່ນ້ອງເອີຍ ຊ່ວຍອີກສອງສາມລົດກໍເຕັມຈັກຫ້ອງນີ້ເນາະ. ໂດຍ. ມື້ນີ້ນະຊິເຕັມຢູ່ພີ່ນ້ອງເອີຍ ມື້ອື່ນອີກຫ້ອງນີ້ ອີກປະມານມື້ໜຶ່ງສອງມື້ພີ່ນ້ອງເອີຍ. ແຕ່ບັດນີ້ຄືສາມຄົນບັດນີ້ ຈັກໝູ່ເພິ່ນມາຊ່ອຍບໍ່? ໝູ່ມາຊ່ອຍ. ໂດຍ. ໂອ້ ຄັກແລ້ວຊະ. ຊ່ອຍບໍ່ຊ່ອຍບໍ່ຮູ້ນຳເພິ່ນ. ຮ້ອນ ຮ້ອນ ຮ້ອນ. ໂອ້ຍ ແຂງແລ້ວບາດນີ້ເນາະ ເບິ່ງຄືຂຸດຍາກພຸ້ນ. ຮະ ເຈີດິນຫຍັງເກາະ? ດິນດາກ. ເອົາເດ້ ຄືບໍ່ຂຸດແຖວທາງພຸ້ນຊະ? ຊິເຕັມແລ້ວ ຂຸດໃຫ້ພໍດີສຸດໄຮ່ນາເລີຍເລີຍ. ຮ້ອນກໍຮ້ອນແຮງເລີຍ. ຍາກຢູ່. ໃຫ້ກຳລັງໃຈ ໃຫ້ກຳລັງໃຈ ເອີ ໃຫ້ກຳລັງໃຈ. ອັນນັ້ນພໍ່ ພີ່ດູແປັບໜຶ່ງ ແນວຊິຖາມນັ້ນໜ້ອຍໜຶ່ງ. ນີ້ ລາວໄຫ້ບໍ່ ເຊັດຫູເຊັດຕາ. ຮະ? ລາວໄຫ້ບໍ່ ເຊັດຫູເຊັດຕາ. ໃຜ? ບ່າວແຊນບໍ່? ມາຊຸບນ້ຳ ວ່າເຮົາໄຫ້ຈັກ ອັນເຈົ້າຮູ້ຢູ່ບໍ່ ອັນຫຍັງເພິ່ນວ່າໃຫ້ເຮັດແຕ່ງຂໍຂະມາໄປສັງຫັ້ນນະ ເຂົ້າໃຈບໍ່? ບອກຜີບອກຫຍັງເດ້ພໍ່. ແບບວ່າຢ້ານວ່າເພິ່ນທ້ວງເພິ່ນຖາມຫັ້ນນະ. ບໍ່ຮູ້ຊັ້ນບໍ່? ບໍ່ເຄີຍ. ມີຫຍັງແດ່ສັງແດ່ຫັ້ນນະ. ບໍ່ເຄີຍ. ຄອບ ບໍ່ເຄີຍເຮັດ. ເຄີຍເຮັດບໍ່? ມີແຕ່ຄອບ ຊື່ຍໍເຮືອນຍໍຫຍັງ. ກີບທອງຄຳ ກອງແກ້ວສອງກອກບໍ່? ເຂົ້ານ້ຳເທົ່ານັ້ນ ຈຳເພິ່ນຍັບຍ້າຍອອກເທົ່ານີ້. ຕອນມື້ອັນຍົກເຮືອນຫັ້ນກໍບອກແລ້ວເນາະ ຄອບແລ້ວເນາະ. ບອກ. ເພາະວ່າເພິ່ນວ່າຢ້ານວ່າມີຫຍັງ ຂໍຂະມາ ເພິ່ນເອີ້ນຜູ້ໃຫຍ່ ເພິ່ນວ່າໃຫ້ເຮັດພິທີຂໍຂະມາລາໂທດວ່າຊັ້ນ ເພິ່ນເອີຍ. ນ້ອງວັດໄຊກໍເປັນເດັກນ້ອຍ ກໍບໍ່ຮູ້ປານໃດພີ່ນ້ອງເລື່ອງນີ້ ເພາະວ່າ ແມ່ນ ຢ້ານວ່າເພິ່ນທັກເພິ່ນທ້ວງຫັ້ນນະ ເພິ່ນຖາມແບບຊີ້ນະ ເພິ່ນທ້ວງເພິ່ນຖາມຫັ້ນນະ ຢ້ານວ່າເຈົ້າຮູ້ ຢ້ານວ່າສົມມຸດວ່າເຮົາເຮັດນີ້ ເຮົາກໍຕ້ອງຊື້ຫຍັງແດ່ມາ ເຫຼົ້າຢາ ຢາຊົງຢາສູບ ນາງດົມນາງແດງບໍ ຄືຈັ່ງໃດ? ນາງບອນກໍມີ ເປັນຢາ. ບໍ່ເຄີຍເຮັດຈັກເທື່ອຕິ? ບໍ່ເຄີຍ. ຊັ້ນເຫັນເພິ່ນເຮັດນີ້ ເພິ່ນສູດອອກໄປ ແລ້ວເພິ່ນແກ່ກະທົງອອກໄປ. ເພິ່ນແກ່ກະທົງອອກໄປ ເພິ່ນສູດ ເພິ່ນ ສູດຄົນນະ. ບໍ່ແມ່ນສູດຄົນ ສູດເຮົາແກ່ກະທົງອອກໄປໃຫ້ຍັບຍ້າຍອອກໄປ. ດິນດອນຈອນຫຍ້າ. ສູດ ນາຄູສູດ ສິລະວັດ ແດດໄດ້ໄປເລີຍ ພີ້ມາຢືນພີ້ກໍໄດ້ບໍ່? ແດດບໍ່? ຢືນ ຢືນພີ້ ມາ ຢືນພີ້ກໍໄດ້ ຢືນເອົາກໍໄດ້ ມັນແດດ ມາຢືນກັນ. ບໍ່ຮູ້ຊ້ຳຕິ? ບໍ່ຮູ້. ຢ້ານບໍ່ຮູ້ ຢ້ານບໍ່ເປັນ ຄ້າຍໆແບບວ່າເຮົາຄອບບອກເຈົ້າທີ່ແບບຊີ້ນະ. ບອກໃຫ້ເຈົ້າທີ່ເຈົ້າທານນັ້ນແຫຼະ. ບອກນັ້ນແຫຼະ. ໂອເຄ ໂອເຄ ສະປະ ເຮັດວຽກຕໍ່ກໍໄດ້ ບໍ່ຮູ້ກໍບໍ່ເປັນຫຍັງ. ໃຫ້ກຳລັງໃຈໄໝ ໃຫ້ກຳລັງໃຈພໍ່ໄດ້ໄໝ? ສູ້ໆເດີ ເດີ. ເອີຍເນາະ ຈຸ້ມ ຈຸ້ມເປັນ ເບິ່ງ ເອົາມາກອກຈິກໃຫ້ດູນະ. ດ້າມຈົກຫັ້ນກໍໄດ້ ປົກເຂົາຫັ້ນນະ. ລາວເຮັດໄດ້ລູກສາວດຽວ ລາວແພງ. ແມ່ນບໍ່? ແພງຢູ່ບໍ່ພໍ່? ແພງ. ແພງ ຫອມແກ້ມດູ. ໂອ້ ແມ່ນແລ້ວ ໄດ້ແລ້ວ. ຕັ້ງແຕ່ໃຫຍ່ມາລາວບໍ່ເຄີຍຕີ ບໍ່ເຄີຍຈົ່ມໃດພໍ່. ຄືແມ່. ແມ່ນບໍ່? ໂອ້ ເຮົາລາວແພງ. ແມ່ກັບພໍ່ເດ້ຊະ? ໂອ້ ແມ່ ແມ່ນີ້ຕີບໍ່? ຕີແລ້ວແມ່. ຄັນວ່າອັນເຮັດບໍ່ຖືກໃຈລາວຕີແລ້ວບໍ່? ໃຫຍ່ແລ້ວກໍຍັງຕີຢູ່ບໍ່? ຕີ ລາວໃຫ້. ຕາຍ ຕົວບໍ່ຟັງຄວາມລາວກໍຕີແລ້ວເນາະ. ແຕ່ວ່າພໍ່ນີ້ແຕ່ນ້ອຍແຕ່ໃຫຍ່ບໍ່ເຄີຍຕີຈັກເທື່ອ? ບໍ່ ບໍ່ເຄີຍ ຮ້າຍກໍບໍ່ເຄີຍ. ຮ້າຍກໍຄືກັນ ແຕ່ຕອນຍັງນ້ອຍກັບພໍ່ນີ້ບໍ່ເຄີຍຕີຈັກເທື່ອ. ພໍ່ອ້າຍຍັງເປັນພໍ່ລ້ຽງຢູ່ ບໍ່ແມ່ນພໍ່ແທ້ໆ ພໍ່ຕົວເຈົ້າເຫັນມື້ນະ ພໍ່ລ້ຽງແດ່ນະ. ນີ້ວ່າຄືຍັງໜຸ່ມມາດີຫາ. ໜຸ່ມບໍ່? ເອົ້າ ແມ່ອ້າຍຫາ 40 ພໍ່ອ້າຍ 39 38 ນີ້. ໂດຍ. ພໍ່ແທ້ໆອ້າຍ ຄົນຫວຽດ. ເຮົາກໍຄິດວ່າພໍ່ອ້າຍລີຫຼໍ່ເດ້. ພໍ່ລ້ຽງ ແຕ່ວ່າເພິ່ນກໍບໍ່ເຄີຍຕີ ບໍ່ເຄີຍຮ້າຍອ້າຍ. ໂດຍ ໂດຍ. ບໍ່ເຄີຍຈັກເທື່ອ ມີແຕ່ແມ່ອ້າຍກໍ ຕອນຍັງນ້ອຍ ໂອ້ ແມ່ຕີ ແຕ່ດຽວນີ້ບໍ່ກ້າດອກ ຕີບໍ່ເຕະຄືນ. ເຮົາຈະບໍ່ໄດ້ແລ້ວ ພີ່ນ້ອງເອີຍເນາະ. ໂດຍ. ເຮົາໃຫຍ່ແລ້ວເພິ່ນກໍບໍ່ກ້າຕີເຮົາຫຍັງດອກພີ່ນ້ອງ ເຮົາເຮັດຫຍັງກະ ຈັ່ງແຫຼະ ເພາະວ່ານ້ອງບັດໄຊກະບໍ່ໄດ້ຂີ້ດື້ປານນັ້ນພີ່ນ້ອງເອີຍເນາະ. ໂດຍ. ເຮົາກໍຮູ້ຈັກໜ້າທີ່ຫຍັງເຮົາ. ຢ້ານວ່າຮູ້ວ່າຊິມາໃຫ້ເຈົ້າເຮັດວ່າ ບໍ່ຮູ້ແລ້ວກະຢ່າແຫຼະ ເພາະວ່າເຮົາເຮັດໄປທົ່ວທີບກໍຢ້ານນັ້ນເນາະ. ແມ່ນເລີຍ. ກໍບໍ່ກ້າເຮັດໃຫ້ພີ່ນ້ອງ ເພາະວ່າຮີດຄອງມັນບໍ່ຄືກັນເດ້ພີ່ນ້ອງ ແຕ່ລະບ້ານແຕ່ລະເມືອງ. ໂດຍ. ເຮົາເຮັດຊຸມສີ່ຊຸມຫ້າມັນກໍບໍ່ຄືບໍ່ເປັນພີ່ນ້ອງເອີຍ. ໂດຍ. ກໍບໍ່ເປັນຫຍັງ ແຕ່ວ່າເຮົາກໍ ນ້ອງບັດໄຊກໍບໍ່ຈັກແນວຊິວ່າຫັ້ນນະພີ່ນ້ອງເອີຍ. ຄອບແລ້ວມັນກໍຊິອັນນັ້ນບໍ່ ບອກລະ. ຢ້ານວ່າເພິ່ນທ້ວງເພິ່ນຖາມ ຄືນ້ອງນ້ອຍເວົ້າ ຕົວວ່າແມ່ໄປດູໝໍຫັ້ນນະ. ເພິ່ນທ້ວງບໍ່? ອ້າວ ນ້ອງນ້ອຍບໍ່ໄດ້ເລົ່າສູ່ພໍ່ຟັງບໍ່ຊະ? ບໍ່. ເພິ່ນຖາມ ເພິ່ນຖາມວ່າ ເຫັນຊຸມອ້າຍມານີ້ແຫຼະ ເພິ່ນບໍ່ຈື່ນະ. ເພິ່ນກໍຊິວ່າມາເຮັດຫຍັງເດ້ ຊັ້ນຊີ້ແຫຼະ. ເພິ່ນບໍ່ເຄີຍເຫັນໜ້າເລີຍ. ເມຍເຈົ້າໄປດູໝໍ ແລ້ວໝໍເພິ່ນທ້ວງ ເພິ່ນທັກວ່າເຈົ້າທີ່ຖາມ ຊັ້ນ ເຈົ້າທີ່ຖາມ ຫ້ວຍ ເປັນໄງ ກໍຜີຖາມແຫຼະພີ່ນ້ອງ ມັນບໍ່ຄືຄົນຖາມເດ້ເນາະ. ໂດຍ. ຕ່າງກັນເດ້ພີ່ນ້ອງເອີຍ. ຄອບແລ້ວເພິ່ນກໍຊິຖາມຢູ່ຫຼາຍເທື່ອຢູ່. ບໍ່ແມ່ນເດ້. ຢັນມາ ຢັນ ເອົາ ເປັນຫຍັງດອກເນາະ ປ້າ ແຕ່ຄ່ຳມາ ຄ່ຳມາ. ຄ່ຳແຮງແດດ. 5 ໂມງປາຍ. 5 ໂມງແລ້ວ. ຍັງ 5 ໂມງຍັງ. ຟ້າວ ແດດເວີຍ. ໄວແຫຼະພີ່ນ້ອງເອີຍ ນຳແດດໃນເມືອງເນາະ. ໂດຍ ແດດ. ເອົາ ລົດ ຫຼາຍນີ້ດີ. ກໍບໍ່ເປັນຫຍັງດອກ ເພາະວ່ານ້ອງມາໄຊກໍຖາມຫຼາຍຄົນແຫຼະພີ່ນ້ອງ ເພິ່ນກໍວ່າບໍ່ຮູ້ ຖາມແມ່ນ້ອງມາໄຊກໍ ເພິ່ນກໍບໍ່ຮູ້ຄືກັນ ບໍ່ເຄີຍເຮັດ. ໂດຍ. ບໍ່ເຄີຍເຮັດ. ຂໍຂະມາລາໂທດ ຄະແນນວ່າຂໍຂະມາພໍ່ແມ່ນີ້ເປັນຢູ່ເນາະ. ຄະແນນວ່າຂໍຂະມາພໍ່ແມ່ນີ້ ເພາະວ່າເປັນຢູ່. ອັນນີ້ບໍ່ເປັນ ຈັກຊິເຮັດແບບໃດ. ບໍ່ເປັນບໍ່? ຂໍຂະມາກໍເປັນບໍ່ພໍ່? ຂໍຂະມາພໍ່ແມ່ເຂົາເຮັດແນວໃດກໍ? ມີດອກໄມ້ບໍ່? ມີທຽນບໍ່? ມີເງິນບໍ່? ໃຊ່ວ່າບໍ່ເປັນ? ເຮົາເຫັນເຂົາເຮັດ ແຕ່ວ່າເຮົາບໍ່ເປັນ. ມີໄປທັງເຫຼົ້າ ມີໄປທັງໃສ່ອັນນັ້ນ. ແຕ່ຮີດມັນບໍ່ຄືກັນ ຄືທາງບ້ານເຈົ້ານີ້ກໍແບບໜຶ່ງ ທາງບ້ານຊຸມເຮົາກໍແບບໜຶ່ງ. ທາງບ້ານຊຸມເຮົາກໍຍັງມີແຕ່ຂັນຫ້າ. ຂັນຫ້າ ຂໍໂທດ ຂໍຂະມາລາໂທດພໍ່ແມ່ ສູດເອົາ ຖ້າໄດ້ເຮັດຜິດ ເຮັດລ່ວງເກີນເພິ່ນຫັ້ນນະ. ໂດຍ. ເຮັດແນວບໍ່ດີ. ແລ້ວເພິ່ນກໍຂໍຊິຖາມຢູ່ບໍ່ຢ່າເນາະ. ຊິທຳຄຳບໍ່ເຂົ້າໃຈມັນກໍໝົດນະ. ຮູ້ຈັກວ່າມີກົບ. ຂຸດແມ່ ເອົາໄປຂາຍໄດ້ເດ້ຫະ ໄຮ່ນາຊັ້ນຕິ. ໂດຍ. ຂຸດວ່າງູ ໂອ້ ເມື່ອວານນີ້ງູເກືອບເຂົ້າເຮືອນນາຍ. ງູຫຍັງ? ງູຕາແຫ. ໂອ້ ຄືວ່າງູເຫົ່າ. ສະເບວຈົນຮ້ອງສຽງຫົງອອກມາ ຫວານເພັດກໍພາກິນໝາກພ້າວ ວ້າຍ ໂອ້ ຢູ່ວັດ ເຮົາເຫັນຢູ່ສະເບວ ແອບໄປເບິ່ງຄລິບ ສະເບວລ້າງຖ້ວຍບໍ່? ເຫັນເຂົາວ່າແນວໃດ. ໂດຍ ເອົາເຕັມໆ ພຸ້ນບໍ່ນີ້? ໃຫ້ນ້ອງນ້ອຍຂັບ ມັນດີດແຂ້ວຕົກຄະນາແຮງອີກ ແຂ້ວຫັກຍິງຢູ່ວ່າ. ງາມອີກ ງາມກວ່າເກົ່າຕິ. ປຶ້ມ ໝົດແນວຊິເວົ້າ ເຮົາຢ່າເລີຍ. ກິນເດ້ ມິນ ແມ່ນຫຍັງ? ເອົາ ໂອ້ ກໍຊິເຕັມລະພີ່ນ້ອງເອີຍ. ບາງບ່ອນກັນເຂົາ ໂອ້ຍ ນາເກົ່ານາຫຍັງເຂົາກັນ ຜູ້ມາໃໝ່ເຂົາໃຫ້ເຮັດແຕ່ງຂັນຫ້າຂັນຫຍັງ. ເຮັດໄຮ່ເຮັດນາ. ມີຂັນໝາກຂັນຫຍັງ. ໂດຍ. ມີໝາກເກັບກົກຢາ ເລັບປືນເລັບໄຟ ເອົາໃຫ້ສູບໃຫ້ຫຍັງ ໃຫ້ຍັບຍ້າຍອອກຈາກຫັ້ນຈາກນີ້. ເຮັດແລ້ວເດ້ ມັນກໍພໍຊິຖາມຢູ່ກໍຢ່າ. ນັ້ນແຫຼະ ມັນກໍ ເພາະວ່າເພິ່ນກໍບໍ່ຮູ້ເນາະ. ເພາະເພິ່ນໄດ້ເຮັດແລ້ວພີ່ນ້ອງເນາະ. ເຮັດແລ້ວ ເປັນຫຍັງດອກ ຢ້ານວ່າຮູ້ຫັ້ນນາ. ໝູ່ບໍ່ນະ? ໝູ່ບ່າວອິ້ວບໍ່? ຫຼານ ຫຼານ. ສຸດຫຼໍ່ທີ່ເທື່ອດຽວ. ແລ້ວບໍ່ ມື້ອື່ນນີ້ແລ້ວບໍ່? ເຕັມບໍ່? ເຕັມແລ້ວ. ມື້ອື່ນນີ້ໃຫ້ມັນເຕັມເນາະ. ເຕັມກໍດີແລ້ວ ມັນຈຶ່ງໃຫ້ມັນແລ້ວກໍໄດ້ເງິນຕາມທີ່ເວົ້າກັນຫັ້ນແຫຼະ. ເທົ່າໃດກໍ 200,000 ບໍ່? ແລ້ວແຕ່ລະ. ຈັກມື້ໃດ ຈື່ຢູ່ບໍ່ເຮັດນີ້? ມື້ທີ 5 ມື້ທີ 5 ເນາະ. ກໍຕາມສ່ຳເວົ້າກັນຫັ້ນແຫຼະ. ເນາະເຈ້ນ້ອຍ. ເຈົ້າ. ຕາມສ່ຳເວົ້າກັນພີ່ນ້ອງເອີຍ. ຈະໄປຕັດຜົມ ຕັດ ຕັດ ຕັດ. ກໍເຮັດຢູ່ພີ່ນ້ອງເນາະ ອ້າຍນ້ອງນ້ອຍ ແລ້ວກໍນີ້ແຫຼະ. ຝຶກໄປ ຖືວ່າໄດ້ສ່ວນໃໝ່ກໍໄວຂຶ້ນເນາະ. ໃຫ້ກວ່າຮ້ານເກົ່າຢູ່ ໃຫ້ກວ່າຕົວເກົ່າບໍ່? ເອີ ມັນແຂງ. ຕົວນັ້ນລະວ່າຊັ້ນຂີ້ດິນລະວ່າ ຕົວນີ້ ຍັງເງິນແຕ່ ແຂງຄັກຢູ່ເນາະ ສ່ຳຊິຢຽບຕິ. ໂອ້ ຂຸດໄປອີກຈົນສຸດໄຮ່ນານີ້ກໍເຕັມແລ້ວເຮົາວ່າເນາະ. ກໍຂຸດຮອດໄຮ່ໜຶ່ງ ພໍດີໄຮ່ໜຶ່ງ ເປັນໄງ ພໍດີໄຮ່ນີ້ນີ້ກໍອັນນັ້ນເລີຍ. ມັນແຂງຊ້ຳເລີຍ. FC ເພິ່ນວ່າໃຫ້ເອົາລົດໄຖມາກວດໆໆໃຫ້ ແລ້ວກໍຕັກຂຶ້ນເອງເພິ່ນວ່າ. ຢ່າແຫຼະພີ່ນ້ອງ ມັນກະເທີນແນ່ນອນໜ້ອຍ. ໂດຍ ອັນນັ້ນກະຈັກເພິ່ນຊິເອົານຳເທົ່າໃດພີ່ນ້ອງ ມັນກະເທີນ ເຮົາເຮັດແບບນີ້ແຫຼະ ຂຸດເອົາເອງເລີຍຊະ ມັນຊິເຕັມເລີຍເດ້. ໂດຍ ມັນ ຄັນແນວເຮົາຊິຈ້າງເພິ່ນມາອີກ ມັນຊິເສຍເງິນຕື່ມອີກພີ່ນ້ອງເອີຍ. ເກັບເງິນໄວ້ເຮັດເຮືອນເຮັດຊານນ້ອງນ້ອຍດີກວ່າ ຄັນແນວວ່າເພິ່ນບໍ່ເຈັບບໍ່ເປັນ. ໂດຍ ຄັນວ່າເພິ່ນເປັນພະຍາດໂລຄາມາອີກ ກະໄປຮັກສາອີກ ໂອ້ຍ ຂ້າຖິ້ມເລີຍບາດ. ຂ້າຖິ້ມບໍ່ເນາະ? ຂ້າຖິ້ມເລີຍ. ຕັດຄໍເລີຍເນາະ. ຕັດຄໍເຮັດເປັນຊິ້ນ ເປັນຊິ້ນ ເປັນຊິ້ນ ຕັດແຂນຂານີ້ ນີ້ ອັນນີ້ ໃສ່ກໍໄປຫ້ອຍກົກເສົາເດ້. ເຮັດຕະເລນຈ້ະ. ໂອ້ ຕົວລົດລາວນີ້ໃສ່ຫຼາຍເຕີບເດ້ເນາະ. ໃສ່ເຕັມເລີຍນີ້ໄປໄດ້ບໍ່? ໄດ້ຢູ່ ໄດ້ຢູ່ ບິດແລ້ວຊິ ຈະຕິດດີຊິໄປຍັງ. ຕີນແຕກນີ້ພໍແຮງຍິງບໍ່ແລ້ວອີກເນາະ. ລໍ້ກໍບໍ່ມີພີ່ນ້ອງເອີຍ ລໍ້ສຸກເອີຍ. ນີ້ດອກສາມຄົນໄປ. ບ່າວຫຍັງກ່ອນນີ້? ຊື່ຫຍັງເຈົ້າ? ຮະ? ຊື່ດອຍ. ລອຍ. ດອຍ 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 ດອຍ. ໂອ້ ບ່າວດອຍ. ຫຼານຕິ? ຫຼານ ເປັນຫຼານລາວ. ຫາກໍມາເນາະ. ດອຍ ເອົາຂະຫຍາທຳງານຂຸດທີ່ດິນເຂົານີ້ມາດິນ. ເອົາ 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 ໂດຍ ຊວນຂຶ້ນຫັ້ນແລ້ວກໍພໍແລ້ວ ໄປຈັກນີ້ລົດໜຶ່ງນີ້ເນາະ ເຕັມ. ໃສ່ບໍ່ຊອດ ພີ່ນ້ອງ ຈັບກ້ອງໃຫ້. ຮອດໜາວ ມື້ອື່ນກໍແລ້ວ ຖືວ່າບໍ່ຮອດທິດຊ້ຳປະຈັກນີ້ເນາະ. ຈັກໜ້ອຍກໍມື້ອື່ນ ມື້ຮືຕອນເຊົ້າຄືຊິແລ້ວ ຄັນມື້ອື່ນບໍ່ແລ້ວເນາະ. ຄັນຢາກໃຫ້ແລ້ວກໍມາແຕ່ເຊົ້າເຮີ້ຍ. ມື້ເຊົ້ານີ້ຈັກໂມງສະມາ? 7 ໂມງ. ເອີ ໄດ້ຈັກລົດແລ້ວມື້ນີ້? ຈື່ບໍ່? ບໍ່ຈື່ຊ້ຳ. ແຕ່ວ່າຫ້ອງໂຕນີ້ຫາກັບມື້ເຊົ້ານີ້ບໍ່? ໂດຍ. ເອີ. ໄກໂພດບໍ່? ຖອຍລົດມາອີກບໍ່? ເອົາຕັກຂຶ້ນກ່ອນບາດນີ້. ແມັກໂຄນີ້ບ່ວງໜຶ່ງນີ້ ລົດຫັກເລີຍເດ້ເນາະ ຄືໃນຄລິບຫັ້ນເດ້. ເຫັນແລ້ວ ເຫັນບໍ່? ລົດໄຖອັນທົ່ວຫັກ ຫັກເຄິ່ງເລີຍ ແມັກໂຄບ່ວງໜຶ່ງ ພີ່ນ້ອງເອີຍ. ບໍ່ທັນໄດ້ຖອກໝົດຫັ້ນນະ. ປຶບ ປຶບ ປຶບ. ພໍແລ້ວ. ເບິດນ້ຳມັນຈັກແສນແລ້ວນີ້ ແຕ່ຂົນມານີ້? ໃຜເປັນຊື້? ພໍ່ແມ່ບໍ່? ຊື້ຢູ່ບ້ານ 50 ມື້ນີ້ໃສ່ 100,000 ແລ້ວ. ຕັ້ງແຕ່ນັ້ນໃສ່ 100,000 ຕັ້ງແຕ່ມື້ຂົນພຸ້ນ ກໍຍັງບໍ່ເບິດຢູ່. ໂອ້ ສະແດງວ່າບໍ່ໄດ້ເປືອງປານໃດຊະເນາະ. ແຕ່ຊື້ເພີ່ມອີກ 50 ສະແດງວ່າຫາກໍໃສ່ 150,000 ໜຶ່ງ. ສະແດງວ່າຊື້ອີກມື້ອື່ນຈັກ 100,000 ນີ້ກໍແລ້ວເນາະ. ໂດຍ. ນ້ຳມັນລວມໆປະມານ 200,000 ພີ່ນ້ອງ. ໂດຍ. ນີ້ມາຢືນຢູ່ຮົ່ມນີ້ແຫຼະນ້ອຍ. ຈອຍໄປພ້ອມກັນ ເພິ່ນເຕັມນີ້ກໍໄປພ້ອມກັນ. ຄາບໍ່ຈັກບາດ ຕຽມສຸກໂລດ. ປາໂທ້ ມັນກຸ້ມຕິ. ແມ່ໄປໂຕ່ງເອົາໜ້ອຍ. ແຍ່ໝົດແຂ້ວ. ເຈົ້າຈະໄດ້ບໍ່ສີຂາວຜົມເຈົ້າ? ພໍແລ້ວ. ຮະ? ພໍແລ້ວ. ພໍແລ້ວບໍ່? ເອົາສີແດງສີທອງນີ້. ບັດແລ້ວສົງການແລ້ວຊິຍ້ອມສີດຳຄືນບັດ. ຍ້ອມສຽງປະໂລດແລ້ວ ໂຮງຮຽນກໍບໍ່ໄດ້ເຂົ້າ. ບໍ່ ມັນບໍ່ງາມ. ບໍ່ງາມເພິ່ນຍັງຍ້ອມ. ບັດເວລາມັນປົ່ງສີມັນບໍ່ງາມ ຈະເປັນແບບໃດ? ໄປເຫັນໝູ່ຍ້ອມງາມ ແບບຢາກຍ້ອມຄືໝູ່. ບັດເຮົາຍ້ອມຄືບໍ່ຄືໝູ່ຕິ? ແມ່ນເລີຍ. ເຫັນເຂົາຍ້ອມມາຄືວ່າງາມແທ້ ໆ. ໝູ່ມາຢູ່ແຕ່ຮົ່ມເນາະ. ໄປໃສ? ບັດເຮົາຍ້ອມມັນຄືບໍ່ຄືໝູ່ຕິ? ແມ່ນເລີຍ ເຮັດຂະຫຍອຍຢູ່ ແຕ່ກໍງາມຢູ່. ງາມບໍ່ລະ? ຮະ? ງາມບໍ່? ກໍຄ້າຍກວ່າອັນລິງຢູ່ໜ້ອຍໜຶ່ງ. ສູ້ໆ ສູ້ໆ ນັ້ນກໍແລ້ວແຫຼະ. ໄດ້ຮັບເງິນນີ້ກໍເຊົາເມື່ອຍແລ້ວນີ້ເນາະ. ບໍ່ພໍແລ້ວບໍ່? ຕີນແຕກແລ້ວຈັກໜ້ອຍນີ້. ທ້າຍແລ້ວນີ້. ເທື່ອສຸດທ້າຍບໍ່? ເມືອເລີຍບໍ່ບາດນີ້? ເມືອເລີຍ. ເທື່ອສຸດທ້າຍກໍສຸດທ້າຍແລ້ວ ເຮັດໄດ້ເນາະ. ແມ່ນເພິ່ນເມື່ອຍບໍ່ແກ່ ແຕ່ຊິເຕັມ. ແລ້ວລາວເຮັດຈົນມືດພຸ້ນ ມືດແລ້ວກໍມາຊ້ຳອີກ ແລ້ວ ແລ້ວກໍຢາບາດ ເຮັດຢາແລ້ວ ເຮັດເມື່ອຍແລ້ວກໍພໍ. ຈ່ອຍເກີນກຳລັງເຮົາ ໂອ້ຍ ເປັນລົມໄດ໋. ໂອ້ຍ ເຢັນຄັກອີ່ຫຼີບາດນີ້. ທ່ຽວສຸດທ້າຍຂອງມື້ນີ້ພີ່ນ້ອງເນາະ. ຫ້ອງໜຶ່ງຫາຈັກລົດກໍເຕັມຫາພໍ່? ສະແດງວ່າມື້ນີ້ໄດ້ເກືອບ 10 ລົດພຸ້ນຈັກນີ້ເນາະ. ເກືອບເຕັມເລີຍເດ້ຫ້ອງນັ້ນກໍພີ່ນ້ອງເອີຍ. ເອົາ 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 ລົດສຸດທ້າຍໃສ່ ຕຶງໜັກໂລດເນາະ. ໂອ້ຍ ຂ້ອຍຂີ້ຄ້ານຍູ້ລົດເດ້ ເອີ້ນບອກເກົາຫຼີເດີ ໄອ້ນີ້ຕຽມລົດມາດຶງແດ່ຊິ. ໂດຍ. ຕຽມໂລດ ລົດນີ້ຂ້ອຍເບິ່ງຄັກແລ້ວ ຄາແທ້ໆ ຂ້ອຍວ່າຊິໄດ້ສ່ວນດິນລົງແທ້ ໆ. ບໍ່ແມ່ນວ່າບຽດອັນນີ້ວ່າ ບໍ່ແມ່ນ. ຮະ? ບໍ່ແມ່ນ. ເບິ່ງບາດນີ້ ສຸກເດີ ສຸກເດີ ຈັກໜ້ອຍກູບັກທິງ ຄົນບ້ານໜອງປາດູ ຈັກໜ້ອຍໃຫ້ກູໄດ້ສະຕາດລົດໃຫ້ມຶງກໍຍັງດີ. ໄປ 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 ເທື່ອສຸດທ້າຍ ເກຍສາມເລີຍ. ໂອ້ ຄ່ອຍ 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 ເຮືອນຫັກ ເຮືອນຫັກ. ແມ່ນບີແຕກແລ້ວບໍ່? ອໍ ຕຸ ໂອ້ ໂອ້ ສະບາຍເນາະ ຕຳເຮືອນເອີຍ ປັ້ງເຂົ້າເຮືອນນະ ພໍແຮງອີກ ເຂົາຊິໄດ້ສັດເດັດ. ເຖິງຫຍັງເນາະ ເອົາ ເອົາ ນີ້ແຫຼະພີ່ນ້ອງເນາະ ຖືວ່າໃກ້ຈະເຕັມແລ້ວພີ່ນ້ອງເອີຍ. ຄືວ່າໄປທາງພຸ້ນພຸ້ນ ກາຍໄປພຸ້ນແລ້ວກໍຖອຍມາອີກພີ້ ກາຍໄປແລ້ວສະເຂົ້າມາພີ້ບໍ່ໄດ້ບໍ່? ວ່າຊິເຕັມແລ້ວພີ່ນ້ອງເນາະ ຫ້ອງນີ້ ຍັງເຫຼືອອີກຫ້ອງໜຶ່ງ ປະມານນັ້ນພີ່ນ້ອງເນາະ. ເອົາ ມີແຕ່ວ່າສຳລັບຄລິບນີ້ກໍຊິໄດ້ຂໍລ່ຳລາກ່ອນນະພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຖືວ່າລ່າສຸດເຮືອນນ້ອງນ້ອຍມື້ນີ້ເນາະ ຂົນດິນເຂົ້າຫ້ອງທີສາມແລ້ວພີ່ນ້ອງເອີຍ. ໄປເດີ ຈັ່ງວ່າກັນພີ່ນ້ອງ ບາຍບາຍ ພົບເຈີກັນໃໝ່ຄລິບໜ້າ ສະບາຍດີ.